ມື້ນີ້ຫ້າງຫາກະກຽມງານບຸນກະຖິນສາມັກຄີວັດໂພທິສົມພອນເນາະ. ມື້ນີ້ກໍໄດ້ຫ້າງຫາກະກຽມວັດໂພທິສົມພອນ. ງານບຸນກະຖິນວັດໂພທິສົມພອນນີ້ເປັນເຈົ້າພາບ ເປັນເຈົ້າພາບຫຼັກເນາະ ໄປທອດຖວາຍຢູ່ວັດຫຼັກ 31 ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ນີ້ກໍກຳລັງກະກຽມງານ ກຽມສະຖານທີ່ ທຳຄວາມສະອາດເນາະ. ໃຫ້ເບິ່ງໂຈນ້ອຍກຳລັງທຳຄວາມສະອາດ ໂຈນ້ອຍກຳລັງທຳຄວາມສະອາດສະຖານທີ່ ກຳລັງທຳຄວາມສະອາດສະຖານທີ່ ຕ້ອນຮັບຂັບສູ່ສັດທາຍາດໂຍມຜູ້ທີ່ມາທຳບຸນເນາະ ມາໂມທະນາທຳບຸນກະຖິນ. ບຸນກະຖິນກໍໃກ້ຊິເບິດເຂດແລ້ວເດ້ ປົກກະຕິນະເນາະ. ນີ້ກໍສະຖານທີ່ຫ້າງຫາກະກຽມງານເນາະ ງານກໍອີກມໍ່ໆ ວັນທີ 1 ທີ 2 ນີ້ລະ ກໍແມ່ນຮອດແລ້ວເນາະ. ຍາດໂຍມຜູ້ໃດຢູ່ໃກ້ກໍຂໍເຊີນຈະເລີນພອນໄດ້ເດີ ມາຮ່ວມບຸນກະຖິນເນາະ. ເພາະເຈົ້າພາບຫຼັກນີ້ແມ່ນວັດໂພທິສົມພອນ ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ກະສ່ວນກະຖິນຢູ່ວັດນີ້ກະຮັບແລ້ວ ຮັບແລ້ວ ບາດນີ້ກະເລີຍວ່າໃຫ້ ບາດນີ້ເປັນເຈົ້າພາບໄປທອດຖວາຍຢູ່ວັດຫຼັກ 31 ເນາະ ບ້ານນາຝ້າຍ ຜາສຸກ ນີ້ສະຖານທີ່ເນາະ. ຫຼັງຈາກເຮົາຮັບແລ້ວ ເຮົາກໍຕ້ອງໃຫ້ເນາະ. ສະຖານທີ່ນີ້ກໍແມ່ນເດີ ຂໍເຊີນຈະເລີນພອນຍາດໂຍມ ບວກຄ່າບຸນຄ່າກຸສົນເນາະ. ຄັນຜູ້ໃດບໍ່ຄາວຽກບໍ່ຄາງານກໍມາໄດ້ເນາະ ເສຍສະຫຼະມາໄດ້ ວັນທີ 1 ທີ 2 ເນາະ. ວັນທີ 1 ຕອນແລງນີ້ກໍຈະມີການສູດປະລິດຕະມົງຄຸນ ແລ້ວກໍມີການຟັງເທດເນາະ. ຕື່ນເຊົ້າຂຶ້ນມາກໍຈະມີການຕັກບາດ ຢາດນ້ຳແລ້ວ ແລ້ວກໍມີການແຫ່ ບາດນີ້ຊິແຫ່ໄປວັດບ້ານນາຝ້າຍ ບ້ານນາຝ້າຍຜາສຸກເນາະ ຫຼືວ່າວັດສະຫວ່າງສີສົມພອນ ບ້ານນາຜາສຸກເນາະ ບ້ານນາຜາສຸກ ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ກໍຂໍເຊີນຈະເລີນພອນໄດ້ຍາດໂຍມ. ຖ້າຜູ້ໃດບໍ່ຄາກໍມາໄດ້ເດີຍາດໂຍມເນາະ ມາຮ່ວມອຸປະໂມທະນາ ເພາະວ່າວັດໂພທິສົມພອນນີ້ເປັນເຈົ້າພາບເນາະ ເປັນເຈົ້າພາບ ອັນພາຍາດໂຍມບ້ານບໍ່ເຫຼັກ ຫຼັກ 36 ໄປທອດຖວາຍສ້າງສິມມະຫາສີມາເນາະ. ເພາະວ່າສິມຫັ້ນຍັງແຕ່ຫຼັງຄາ ຫຼັງຄາໂຄງຮ່າງເຫຼັກ ເພິ່ນປະມາຫຼາຍປີແລ້ວ ເພິ່ນບໍ່ມີສັດທາ ບໍ່ມີກຳລັງຊັບຈະໄປສ້າງ. ຄັນປະອີກໄວ້ຫຼາຍປີແລ້ວແມ່ນໂຄງຮ່າງເຫຼັກມັນຊິໂດກ ຫຼືວ່າໝ້ຽງຊິກິນເນາະ ໝ້ຽງມັນຊິກິນອີ່ຫຍັງ ແລ້ວກໍມັນກໍຊິຫັກ ຊິພັງ ມັນກໍບໍ່ທົນ ບໍ່ທົນບໍ່ທານປານໃດນະ. ກໍເລີຍວ່າ ໃຫ້ຜູ້ມີສັດທາເນາະ ໄປທອດຖວາຍຮ່ວມອຸປະໂມທະນານຳເນາະ.